ຕອນເຊົ້ານີ້ແມ່ນເພິ່ນເລີ່ມເຮັດວຽກ 8 ໂມງ ແລ້ວກໍເລີກ 12 ໂມງ. ບ້ານຕາຍົງນີ້ເນາະ ອາດຈະເປັນສະໝໍລະພູມລົບໃນຈຳນວນໜຶ່ງ ເພິ່ນກໍຈະເອົາມາເຮັດຍຸງຂ້າວເນາະ. ຕົວນີ້ເຂົາເອີ້ນວ່າກະປາງລູກລະເບີດ ສະໄໝສົງຄາມ ເຂົາເຈົ້າຈະເອົາມາເຮັດເສົາພີ່ນ້ອງ. ໂຕນີ້ນີ້ກັບຕຳມັນ ໂຕໃສ່ໂຮງນັ້ນ ໂຕໃດງ່າຍ? ເອົາເຄື່ອງອຸປະກອນ. ໂດຍ. ຮູ້ລະຕິ. ນີ້ພີ່ນ້ອງ ບໍ່ໄດ້ເຫັນດົນ ໜ້າເຊາະໜ້າໃສ ໜ້າຂາວຂຶ້ນ ອໍລາຂຶ້ນເນາະ ດຽວນີ້ເນາະ. ລົດຈັກໄປໄດ້ບໍ່? ກິນທາງ ບາຍບາຍ. ປະມານຈັກໂມງ? 2 ໂມງ 12. ບາຍບາຍ. ກາບທັກທາຍສະບາຍດີທ່ານຜູ້ຊົມ. ຕອນນີ້ບ່າວຕຸກຢູ່ທີ່ບ້ານຕາຍົງ ເມືອງນອງ ແຂວງສະຫວັນນະເຂດ. ເຊິ່ງວ່າເສັ້ນທາງການເດີນທາງຂອງບ່າວຕຸກມື້ນີ້ ຈຸດປະສົງກໍຄືຈະເດີນທາງໄປຫາສາມໃບເຖົ້າແຫ່ງເມືອງຕາໂອ້ຍ ຕາມຄຳຮຽກຮ້ອງຕ້ອງການຂອງ FC ຫຼາຍໆທ່ານທີ່ຂໍມາ ຢາກໃຫ້ບ່າວຕຸກນີ້ໄປຖ່າຍຄລິບ ຫຼືວ່າໄປອັບເດດສາມສາວວ່າຢູ່ຈັ່ງໃດກິນຈັ່ງໃດໃນທຸກມື້ນີ້ເນາະ. ແລະມື້ນີ້ມາຮອດບ້ານຕາຍົງປຸບ ກໍເຈີເສັ້ນທາງທີ່ກຳລັງກໍ່ສ້າງ ເຊິ່ງເພິ່ນກໍ່ສ້າງມາຖືວ່າດົນພໍສົມຄວນແລ້ວທ່ານຜູ້ຊົມ. ນີ້ເນາະ ມັນຈະມີໂມງຕາມເຂົ້າ ໂມງເຂົ້າໂມງອອກ. ຕອນເຊົ້ານີ້ແມ່ນເພິ່ນເລີ່ມເຮັດວຽກ 8 ໂມງ ແລ້ວກໍເລີກ 12 ໂມງເນາະ. ຖືວ່າ 12 ໂມງເຮົາສາມາດໄປໄດ້ ແລະຕອນພັກບ່າຍເພິ່ນປິດອີກ ຫຼືວ່າທຳການເຮັດວຽກອີກຕອນ 13 ນາລິກາ ຫຼືວ່າ 1 ໂມງຫາ 17 ນາລິກາ ຫາ 5 ໂມງແລງພີ່ນ້ອງເນາະ. ແລ້ວກໍເພິ່ນເປີດບໍລິການເຮັດຕໍ່ຕາມໄລຍະ ຕາມເຈ້ຍນີ້ທ່ານຜູ້ຊົມ. ແຕ່ບ່າວຕຸກມາຮອດຕອນ 10 ໂມງເຄິ່ງ ກໍເລີຍບໍ່ໄດ້ເດີນທາງໄປຕໍ່ ເພາະວ່າເຂົາເຈົ້າຍັງປິດທຳການບຸກເບີກເສັ້ນທາງພູຕາຍົງຢູ່ພີ່ນ້ອງ. ນີ້ ລົດທີ່ກາຍໄປກາຍມາກໍຈະມາຈອດກ່ອນນີ້ເນາະ ເປັນລົດຈົກ ລົດໄມວິກ ທີ່ແກ່ຈະໄປທາງຕາໂອ້ຍ ອາດຈະອອກຫວຽດນາມພຸ້ນກໍເປັນໄປໄດ້ ຫຼືວ່າຈະໄປສາລະວັນເນາະ. ເສັ້ນນີ້ກໍຖືວ່າໄດ້ໂຈະໝົດເລີຍ ລໍຖ້າພີ່ນ້ອງ. ໃນລະຫວ່າງລໍຖ້າ ບ່າວຕຸກກໍມາຈອດຢູ່ນີ້ແຫຼະ. ອັນນີ້ຄືບ້ານຕາຍົງພີ່ນ້ອງເນາະ ໝູ່ບ້ານຕາຍົງ ເປັນບ້ານທີ່ຕັ້ງຢູ່ເທິງພູເນາະ. ບ້ານເພິ່ນນີ້ຄັກເດ້. ໃນລະຫວ່າງທີ່ລໍກໍບໍ່ໃຫ້ຊັກຊ້າເສຍເວລາ ພາມາເບິ່ງ. ໂອ້ ອັນນີ້ລູກລະເບີດພີ່ນ້ອງເນາະ. ເຮົາຈະພາມາເບິ່ງລູກລະເບີດໃນເຂດນີ້ ຖືວ່າຫຼາຍເລີຍສຳລັບບ້ານຕາຍົງນີ້ເນາະ. ອາດຈະເປັນສະໝໍລະພູມລົບໃນສົງຄາມຫວຽດນາມໃນສະໄໝແຕ່ກ່ອນ. ອັນນີ້ລູກລະເບີດເນາະ ທີ່ເມກາເອົາມາຖິ້ມໃສ່ສະໄໝແຕ່ກ່ອນນັ້ນເນາະ. ນີ້ມີແຕ່ລູກບັກໃຫຍ່ເລີຍພີ່ນ້ອງ. ແລະຊາວບ້ານເພິ່ນກໍຈະເອົາມາປະດັບປະດາເອຢອງທາງຂຶ້ນເຮືອນ ໄວ້ໃຫ້ລູກໃຫ້ຫຼານໄດ້ເບິ່ງ ໄດ້ຈາລຶກວ່າ ມັນແມ່ນລູກອີ່ຫຍັງ ສາເຫດທີ່ມັນມາຕົກຢູ່ແຜ່ນດິນລາວຍ້ອນຫຍັງ ມັນເປັນຍ້ອນຫຍັງ. ແລະອີກຈຳນວນໜຶ່ງເພິ່ນກໍຈະເອົາມາເຮັດຍຸງຂ້າວເນາະ ຫຼືວ່າພາສາລາວເອີ້ນວ່າເລົ້າເຂົ້າ. ທາງດ້ານນີ້ ເລົ້າເຂົ້າຂອງຊົນເຜົ່າຕາໂອ້ຍ ເຂົາເຈົ້າຈະປຸກເລົ້າເຂົ້ານີ້ໃຫ້ຕິດໆກັນເນາະ ນີ້ຕິດໆກັນເປັນຈຸ້ມ ເປັນຈຸ້ມ ເປັນຈຸ້ມ. ນີ້ແຫຼະຄວາມແຕກຕ່າງ ຫຼືວ່າເອກະລັກຂອງເຜົ່າຕາໂອ້ຍ. ອັນນີ້ຈະເປັນລູກບິມບອມ ລູກອີ່ຫຍັງຕ່າງໆ ຈະຢູ່ໃນນີ້ແຫຼະ ນີ້ ລູກບິມບອມເນາະ. ເຂົາເຈົ້າຈະໃສ່ເຕັມເລີຍ ເຕັມແມັກເລີຍ. ຢູ່ໃນມີກຽວມີຫຍັງຄັກແນ່. ໂຕນີ້ເຂົາເອີ້ນວ່າກະປາງລູກລະເບີດ ສະໄໝສົງຄາມ ເຂົາເຈົ້າຈະເອົາມາເຮັດເສົາພີ່ນ້ອງ. ໄອເດຍຂອງເຂົາເຈົ້າເນາະ ນີ້ຄືໄອເດຍ ໄອເດຍກູດພີ່ນ້ອງ ເອົາມາເຮັດເລົ້າເຂົ້າ. ເຊິ່ງເລົ້າເຂົ້ານີ້ເຂົາເຈົ້າຈະຕັ້ງຈັ່ງຊີ້ເລີຍ ແຕ່ວ່າມັນບໍ່ມີພາຍຸເນາະ ໃນເຂດນີ້ບໍ່ມີພາຍຸແຮງຄືຕ່າງປະເທດຫຍັງຕ່າງໆ ແລະມັນປົກກະຕິນີ້ ຄັນເຮົາບໍ່ໄດ້ໃສ່ຫຍັງຕ່າງນີ້ ຢ້ານແຕ່ມັນຍົກໄປໝົດຫຼັງນີ້ເລີຍ ແລ້ວກໍແລ້ວແຫຼະ ເພາະວ່າຕັ້ງໃສ່ຊື່ໆ. ແຕ່ວ່າມັນອາດຈະໜັກນຳເລົ້າ ໜັກນຳໄມ້ ໜັກນຳເຂົ້າແດ່ ແຕ່ສັງກະສີທີ່ເຂົາເຈົ້າໃຊ້ມັນກໍຄືປ້ອງກັນບໍ່ໃຫ້ໜູຂຶ້ນ. ເວລາມັນຂຶ້ນມານີ້ ໜູມັນກໍຈະຂຶ້ນບໍ່ໄດ້. ນີ້ ອັນນີ້ຄືເລົ້າເຂົ້າ ເລົ້າເຂົ້າ ແຕ່ລະຫຼັງ ແຕ່ກໍຈະ ເລົ້າເຂົ້າຂອງເພິ່ນນີ້ ຂອງສຳລັບຊົນເຜົ່າໂຕຍນີ້ຈະບໍ່ມີການຂີ້ລັກງັດແງະເນາະ ຂອງກັນແລະກັນ. ມັນອາດຈະແຕກຕ່າງຈາກໃນເມືອງອີ່ຫຍັງຕ່າງໆ ເພາະວ່າເຂົາເຈົ້ານີ້ມີຄວາມເຊື່ອໝັ້ນໃນການນັບຖືຜີແມ່ນຫຍັງຂອງເຂົາເຈົ້ານັ້ນ. ຖ້າວ່າປະຊາຊົນ ຫຼືວ່າຊາວບ້ານ ຖ້າໃຜເນາະ ໃນໝູ່ບ້ານນີ້ແຫຼະ ມາລັກເອົາເຂົ້າເອົານ້ຳ ຫຼືວ່າລັກເຄື່ອງຂອງເຊິ່ງກັນແລະກັນ ຜີຂອງເຂົາເຈົ້ານີ້ຈະທ້ວງ ແລະ ເຮັດໃຫ້ເຈົ້າຂອງເຮືອນ ຫຼືວ່າຜູ້ທີ່ລັກນັ້ນ ອາດຈະເປັນໄຂ້ເນາະ ເຈັບໄຂ້ໄດ້ປ່ວຍຫຍັງຕ່າງໆເນາະ ແລ້ວມັນຈະອອກປາກເມື່ອເວລາເຂົາຈະໄປເບິ່ງໝໍເບິ່ງຫຍັງ. ອັນນີ້ແມ່ນຄວາມເຊື່ອທາງໄສຍະສາດເນາະ ບໍ່ເຊື່ອຢ່າລົບຫຼູ່. ອັນນີ້ໂປດວິຈາລະນະຍານໃນການຮັບຊົມຮັບຟັງຄລິບເລື່ອງເລົ່າທີ່ບ່າວຕຸກເກັບເອົາມາເລົ່າມາຝາກມາຕ້ອນທ່ານຜູ້ຊົມເນາະ. ເອົາ ນີ້ພີ່ນ້ອງ ລົງໄປນີ້ກໍຄືໜອງສະ ອັນນີ້ເປັນໜອງສະທີ່ໂຄງການຮ່ວມໃຈສາຍໃຍໂລມາຄຳນີ້ເພິ່ນສ້າງໃຫ້ໜອງໂຕນີ້ເນາະ. ແລ້ວກໍມີທາງດ້ານເທິງກໍຈະມີເປັນ ເຂົາເອີ້ນວ່າອ່າງນ້ຳເນາະ ໃຫ້ຊາວບ້ານໄດ້ຊົມໃຊ້ນ້ຳ ແລະ ທາງລຸ່ມນີ້ກໍຈະໃຫ້ລ້ຽງປາເນາະ ເພື່ອໃຫ້ຊາວບ້ານນີ້ເປັນໜອງລວມ ເມື່ອມີງານມີຕ່າງໆ ກໍສາມາດລົງກິນລົງຊົມໃຊ້ ຫຼືວ່າເອົາຂຶ້ນມາເຮັດອັນນັ້ນໄດ້. ນີ້ ອີກສ່ວນໜຶ່ງກໍສາມາດເອົານ້ຳເນາະມາປູກຜັກມີຊີໂຊໄດ້ນີ້ພີ່ນ້ອງ ຜັກງາມໆ ຍາມນີ້ ໄດ້ເພີ່ມຄວາມດຸຄວາມໝັ່ນ. ນີ້ ສາຍໃຈໂລມາຄຳເຂົາເຈົ້າມາເຈາະນ້ຳບາດານໃຫ້ເນາະ ສາມາດຍັງໃຊ້ໄດ້ຢູ່ເດ້ນີ້ນະ ຍັງຊົມໃຊ້ໄດ້ຢູ່ຄືເກົ່າພີ່ນ້ອງ. ນີ້ ສຳລັບທາງນີ້ຈະເປັນສວນຜັກ ແຖວນີ້ມັນກໍຈະປູກຜັກໝົດ. ເຮົາມາເບິ່ງນີ້ ເຮືອນຊານເພິ່ນນີ້ເຕັມໄປດ້ວຍໄມ້ຢາງໂບງພີ່ນ້ອງ ຢາງໂບງນີ້ເນາະ ຢາງໂບງນີ້ກໍຄືເຂົາເຈົ້າເອົາມາເຮັດຟືນເນາະ ສ່ວນຫຼາຍຈະເອົາມາເຮັດຟືນນີ້ ເຕັມເລີຍພີ່ນ້ອງ. ຖາກເອົາເປືອກມັນໄປຕາກແຫ້ງຂາຍ ກິໂລໜຶ່ງແມ່ນທຸກມື້ນີ້ແມ່ນໂລ 8000 ແລ້ວບໍ່ 8000 ປາຍເດ້ພີ່ນ້ອງເອີຍ ຫຼືວ່າປະມານ 10 ປາຍກວ່າບາດພີ່ນ້ອງ 8000 ປາຍ. ນີ້ ເຂົາເຈົ້າກໍຈະເອົາມາໃຫ້ຊາວບ້ານຖາກ ຫຼັງຈາກຊາວບ້ານຖາກແລ້ວ ຟືນກໍເປັນຂອງຊາວບ້ານ ແລ້ວກໍຈ້າງຊາວບ້ານອີກໂລລະ 500 ກີບເນາະ. ອັນນີ້ຄືເຮັດໃຫ້ຊາວບ້ານໃນເຂດນີ້ກໍມີລາຍຮັບໃນການເຮັດວຽກເຮັດງານຕາມລະດູການ ເຊິ່ງຢາງໂບງນີ້ແມ່ນເມືອງນອງນີ້ແຫຼະ ຈະມີຫຼາຍພີ່ນ້ອງເນາະ. ນີ້ກໍຄືຈະເປັນລູກລະເບີດຄືກັນໂຕນີ້ເນາະ ເຂົາເຈົ້າຍັງຮັກສາໄວ້ຢູ່ເດີພີ່ນ້ອງ ຍັງອະນຸລັກຮັກສາໄວ້ຢູ່ຄືເກົ່າ. ໃນລະຫວ່າງທີ່ລໍເພື່ອໃຫ້ຮອດ 12 ໂມງ ມາເລາະຖ່າຍຄລິບກ່ອນພີ່ນ້ອງ. ໂອ້ ອັນນີ້ຕຳຊີ້ນແບບຕາໂອ້ຍເນາະ ຄັກເນາະ ຕຳໃນກະໂຕເລີຍ. ນີ້ພີ່ນ້ອງ ຕຳໂຕນີ້ນີ້ກັບຕຳມັນໂຕໃສ່ໂຮງນັ້ນ ໂຕໃດງ່າຍ? ງ່າຍໂຕນັ້ນເນາະ ແຕ່ບໍ່ເປັນແມ່ນບໍ່? ນີ້ພີ່ນ້ອງ ເຂົາເຈົ້າເຄີຍເຮັດຈັ່ງຊີ້. ອັນນີ້ຕຳນຸ່ງເອງບໍ່ ຫຼືວ່າຕຳຂາຍ? ຕຳນຸ່ງ. ຕຳນຸ່ງເອງພີ່ນ້ອງເນາະ ມີແຕ່ເຮົາຊື້ຝ້າຍຢູ່ໃນເມືອງມາ ຈັດຕາມສີທີ່ວ່າມັກເນາະ ແລ້ວກໍເຮັດພີ່ນ້ອງ. ກໍຄືກັນກັບເຂົາທິດາຕຳ ແຕ່ວ່າທິດານີ້ຕຳບໍ່ໄດ້ແລ້ວ ເນື່ອງຈາກວ່າເພິ່ນຖືຮີດຖືຄອງຫຼາຍສິ່ງຫຼາຍຢ່າງ ກໍເລີຍຕ້ອງໄດ້ໂຈະປີນີ້ ປີໜ້າຈຶ່ງຕຳໄດ້. ເຮົາເຫັນສາວເພິ່ນຕຳກໍຖືວ່າຄິດຮອດ ຄິດຮອດສະໄໝນ້ອງທິດາຕຳພີ່ນ້ອງເນາະ. ກະຊີ້ນເຜົ່າຕາໂອ້ຍກໍຊິມີເອກະລັກ. ອັນນີ້ບ້ານຕາຍົງນີ້ຈະຂຶ້ນກັບເມືອງນອງ ແຕ່ເປັນຊົນເຜົ່າຕາໂອ້ຍ. ອັນນີ້ເວລາວ່າງໆບໍ່ໄດ້ໄປໃສແມ່ນບໍ່? ຕຳຊີ້ນ ດົນບໍ່ຈຶ່ງແລ້ວນີ້ ຜືນໜຶ່ງນີ້? ດົນບໍ່? ດົນ. ໃຊ້ເວລາຮອດບໍ່ເດືອນ? ບໍ່ຮອດເດືອນ ຮອດອາທິດ. ອາທິດໜຶ່ງແລ້ວແມ່ນແລ້ວ ຄັນຕັ້ງນັ່ງຕຳເດ້ເນາະ. ແຕ່ກໍຊິອັນເຈັບແອວໜ້ອຍໜຶ່ງເນາະ ແອວນີ້ເຈັບເດ້ພີ່ນ້ອງເອີຍ. ເຈັບນີ້ຮອດວ່າລູກ ເນາະ ເຈັບນີ້ເນາະ ເວລາເຈັບແອວ. ພີ່ນ້ອງ ຂໍອະນຸຍາດເບິ່ງໃກ້ໆ ນີ້ຄືລາຍຊີ້ນມັນ. ວລາອອກແບບງາມເວີຍ ສິ້ນຜືນນີ້ ຝ້າຍມັນບໍ່ເສຍຄຸນເນາະ ມັນຄັກ. ບາງອັນເຈີຝ້າຍເສຍຄຸນແລ້ວມັນເປັນຝຸ່ນ ເປັນຝຸ່ນ. ອັນນີ້ຄືສິ່ງທີ່ເຮົາຄວນອະນຸລັກຮັກສາໄວ້ສູ່ລຸ້ນລູກລຸ້ນຫຼານ ເພາະວ່າຕໍ່ໄປນີ້ລູກຫຼານນີ້ຄືຊິຕຳບໍ່ເປັນ ເຮັດບໍ່ເປັນແລ້ວພີ່ນ້ອງ. ອາໄສເຮັດໂຕນີ້ຄືຊິບໍ່ເປັນແລ້ວ ມີແຕ່ຊື້ຢູ່ທ້ອງຕະຫຼາດພຸ້ນລະ. ແຕ່ອັນນີ້ນີ້ແມ່ນຄົນທີ່ເຮັດຕຳສິ້ນແຜ່ນແພຄືຈັ່ງຊີ້ໄດ້ນີ້ ຕ້ອງເປັນຄົນທີ່ພຽນ ແລ້ວກໍມີຄວາມໃຈເຢັນ ໃຈເຢັນ ມີຄວາມຊຳນິຊຳນານ ມີຄວາມພຽນຫຼາຍ. ຕຳພີ່ນ້ອງເອີຍ ຕຳເທື່ອລະຜືນ ເທື່ອລະຜືນ. ຖ້າເປັນເຮົານີ້ບໍ່ເປັນຊ້ຳນີ້. ນີ້ກໍຊິປະມານນີ້ພີ່ນ້ອງ ເປັນຕຳສິ້ນຢູ່ເຮືອນເນາະ. ໃນນີ້ກໍຈະມີຮ້ານຄ້າ ມີຫຍັງຫຼາຍໆ ສິ່ງຫຼາຍຢ່າງຢູ່ພີ່ນ້ອງ. ນີ້ລົດທີ່ຈະເດີນທາງໄປນີ້ນະ ທັງລົດແກ່ມັນ ລົດແກ່ໄມ້ວິກ ຕູ້ຄອນເທນເນີ ຍາວຢຽດເລີຍເນາະ. ຍາວຢຽດເລີຍ ໄປບໍ່ໄດ້ເລີຍພີ່ນ້ອງ ເນື່ອງຈາກວ່າເຂົາເຈົ້າຍັງເຮັດທາງຢູ່ ຊິເປີດປະມານຮອບ 12 ໂມງ 12 ໂມງແມ່ນເປີດ. ລົດໃຜມາກໍຕ້ອງຈອດຖ້າຢູ່ແຖວນີ້ໝົດເນາະ. ບ້ານນີ້ຢູ່ເທິງພູ ແຕ່ສະແດງໃນຄວາມດຸໝັ່ນຂະຫຍັນພຽນພີ່ນ້ອງເນາະ ເພາະວ່າບ້ານເພິ່ນນີ້ເຮັດຫຼາຍສິ່ງຫຼາຍຢ່າງ ຍາມມັນເຮັດມັນເນາະ ຍາມນີ້ກໍແມ່ນເຮັດຢາງບົງ ເຮັດໄມ້ວິກ ຄົບຊຸດເລີຍ. ບ້ານເພິ່ນກໍຈະຍາວໆເຂົ້າໄປທາງດ້ານໃນ ແຕ່ວ່າຈະງຽບ ບໍ່ມີຜູ້ຄົນອາໄສຢູ່ ເນື່ອງຈາກວ່າຍາມກາງເວັນນີ້ກໍເລີ່ມ ຍາມນີ້ແມ່ນເຂົາເຈົ້າໄປຖາງໄຮ່ພີ່ນ້ອງ ຖາງໄຮ່ຖາງສວນໝົດ. ບ່າວຕຸກເຄີຍມາຫຼາຍເທື່ອແລ້ວເນາະ ບ້ານນີ້ເນາະ ບ້ານຕາຍົງນີ້ ເຄີຍມາຫຼາຍຕໍ່ຫຼາຍເທື່ອແລ້ວ. ກໍຈະເປັນໝູ່ບ້ານຍາວເຂົ້າໄປທາງດ້ານໃນພຸ້ນລະ ແລ້ວກໍບໍ່ມີຜູ້ຄົນ. ດຽວເຮົາກໍຈະເດີນທາງມາທາງພີ້ພີ່ນ້ອງ ຈະບໍ່ໄດ້ພາເຂົ້າໄປນະ ເພາະວ່າໄປຫຼາຍເທື່ອແລ້ວ. ເຮົາຈະມາເບິ່ງລະບົບນ້ຳພີ່ນ້ອງນີ້ ນີ້ ອັນນີ້ຍັງຕາກແຖມຢູ່ ຟືນນີ້ ໂອ້ ສ່ຳຊິດັງພຸ້ນ ເຕັມເລີຍກອງຟືນ. ນີ້ ອັນນີ້ອ່າງນ້ຳປະປາເດ້ພີ່ນ້ອງ ນີ້ເດ້ ໂຄງການກໍ່ສ້າງລະບົບນ້ຳຊຸມຊົນບ້ານຕາຍົງ ເມືອງນອງ ແຂວງສະຫວັນນະເຂດເນາະ ສພສຊ ສະມາຄົມພັດທະນາຊຸມຊົນພີ່ນ້ອງ ສະໜັບສະໜູນໂດຍກອງທຶນຊັບພອດ ອີ່ຫຍັງ ມັນເປັນພາສາອັງກິດພີ່ນ້ອງ. ໂຄງການແຄນທີນ ໜ້າຈະເປັນໂຄງການຂອງຢູໂຣບພຸ້ນເນາະ ທາງສະຫະປະຊາຊາດ ອົງການສະຫະປະຊາຊາດປະມານນີ້. ໄປ ດຽວເຮົາໄປຕໍ່. ລ້ຽງໝູເນາະ. ບ້ານໃຫຍ່ພໍສົມຄວນເດ້ ບ້ານຕາຍົງນີ້ນະ. ບ້ານຕາຍົງນີ້ເປັນບ້ານໃໝ່ ບ້ານເກົ່າຈະຢູ່ພຸ້ນ ລຸ່ມແມ່ນ້ຳທາງລຸ່ມໆ ຈະເປັນບ້ານເກົ່າ. ຕົວນີ້ຈະເປັນບ້ານໃໝ່ ຕິດແຄມທາງນີ້ລະ. ອໍ ຕ້ອງຮາກໄມ້ພີ່ນ້ອງ ໂອ້ ຮາກໄມ້ຫຍັງໃຫຍ່ຄັກອີ່ຫຼີນີ້ ໂອ້ ແຕ່ວ່າເພິ່ນຕັດອອກໝົດຕົວນີ້ເນາະ. ໄມ້ຫຍັງນີ້ ໄມ້ຫຍັງ ຮູ້ບໍ່? ຕາດັງ ແມ່ນບໍ່ ໄມ້ດູ່ເນາະພີ່ນ້ອງເນາະ. ປໍ ນີ້ພີ່ນ້ອງ ນີ້ ເວລາມັນຕົກລົງໃສ່ດິນແລ້ວມັນແຕກນີ້ ອັນນີ້ແມ່ນເຂົາເຈົ້າເກັບມາ ຊາກເສດເຫຼືອຈາກສົງຄາມນີ້ ນີ້ເນາະ. ອັນຕະລາຍພີ່ນ້ອງເອີຍ ອານຸພາບຂອງມັນ ໂຕທີ່ເຂົາເຈົ້າເອົາຕັ້ງໂຊນັ້ນເດ້. ອັນນີ້ໂຕທີ່ມັນຕົກລົງໃສ່ດິນໃສ່ຫີນອີ່ຫຍັງຕ່າງໆ ບາງເທື່ອມັນແຕກ ກໍຊິເປັນລັກສະນະເຮັດຈັ່ງຊີ້ ອັນຕະລາຍພີ່ນ້ອງເອີຍ ໂຕນີ້ລະເບີດແມ່ນບໍ່? ອັນນີ້ໄມ້ຫຍັງນີ້ ໄມ້ດູ່ບໍ່? ໃຫຍ່ຄັກອັນນີ້ພີ່ນ້ອງ ໄມ້ດູ່ເນາະ. ໂອ້ ກັກເນາະ ລົດໃໝ່ເນາະ. ນີ້ພີ່ນ້ອງ ຍັງລໍຖ້າ ໃນລະຫວ່າງນີ້ກໍຄືລໍຖ້າເຂົາເປີດຮອດ 12 ໂມງ 12 ໂມງກໍຄືເພິ່ນຈະເລີ່ມເປີດ. ລົດແກ່ໄມ້ວິກ ຫຼືວ່າ ໄທເອີ້ນວ່າໄມ້ຢູຄາ ໄມ້ຢູຄາລິບຕັດ ຍັງເຕັມຢູ່. ຄາແລ້ວ ຍັງໄປບໍ່ໄດ້ ຕ້ອງລໍ 12 ໂມງ 12 ໂມງຈຶ່ງຊິເດີນທາງໄປໄດ້ພີ່ນ້ອງເນາະ. ໃນລະຫວ່າງນີ້ກໍຕ້ອງລໍຖ້າກ່ອນ. ຮູ້ແບບນີ້ບໍ່ຕຸກ ຄິດວ່າລົດຈັກໄປໄດ້. ຄັນລົດຈັກໄປໄດ້ນີ້ ຮູ້ຈັ່ງຊີ້ນີ້ໜ້າຈະຖ້າປະມານ 11 ໂມງ 11 ໂມງເຮົາຈຶ່ງມາກໍດີ ພີ່ນ້ອງເອີຍ. ມາເຮົາກໍເສຍເວລາໂຈະຢູ່ນີ້. ເປັນໄດ້ຄືວ່າປັດທ້າຍ ຕະຫຼາດບໍ່? ເອົາໂລດ. ຕອນນີ້ບ່າວຕຸກເດີນທາງມາຮອດບ້ານສາມສາວແລ້ວພີ່ນ້ອງເນາະ. ຖືວ່າເດີນທາງມາ ໂອ້ຍ ເນາະ ເພື່ອຊິຜ່ານກໍມາຕິດຢູ່ນັ້ນ 2 ຊົ່ວໂມງກວ່າພີ່ນ້ອງເນາະ. ຄິດວ່າເຂົາເຈົ້າເປີດແລ້ວບໍ່ໄດ້ເປີດ. ມາຮອດແລ້ວບ້ານສາມສາວມື້ນີ້ເນາະ. ແລ້ວຂຶ້ນຈຳມາຕົວນີ້ ເອົາແລ້ວ ຕຽມຜົມ ມັດຜົມ ບ້ານສວນ. ສະບາຍດີ. ເອົ້າ ຄືດຽວເຮັດອີ່ສັງກໍລອງກອງແກງ. ສະບາຍດີ. ກຳລັງເອົາເຄື່ອງອຸປະກອນ ກຳລັງເອົາເຄື່ອງອຸປະກອນ. ໂດຍ. ຮູ້ລະຕິ ໄອ້ຕິດຢູ່ນັ້ນ ຢູ່ພູນະ. ບໍ່ຮູ້ຫວາ? ອ້າຍໄປນຳໃຜນະ? ໄປຄົນດຽວ ມາຄົນດຽວ ຂີ່ວິບາກມາ ບໍ່ໄດ້ເອົາລົດໃຫຍ່ມາເດ້ ເພາະວ່າທາງເພແຮງ ແລ້ວກະເຂົາບໍ່ໃຫ້ໄປຈົນຮອດ 12 ໂມງ ເຂົາຈັ່ງປ່ອຍມາ ວ່າຊັ້ນໄປບໍ່ໄດ້ເດ້ນີ້ນະ ເນາະ. ນີ້ພີ່ນ້ອງບໍ່ໄດ້ເຫັນດົນ ໜ້າເຊາະໜ້າໃສ ໜ້າຂາວຂຶ້ນ ອໍລາຂຶ້ນເນາະ ດຽວນີ້ເນາະ. FC ໃຫ້ມາເບິ່ງມາຫາມາເຫັນແລ້ວເດີພີ່ນ້ອງເດີ ນີ້ເດີ. ສະບາຍດີວາດສະໜາ. ສະບາຍດີ. ອ້າວ ສອງສາວເນາະ ໃສລະແກ້ວຕາຊະ? ອອກແລ້ວ. ລົມຢາກແຮງເນາະ. ລົມແຮງ. ແຮງບໍ່? ຂ້າງຫຼັງເທື່ອສັງກະສີອະ ມັນອາກົດນັອດເທື່ອ ຕອນນະນ້ອງນອນຕອນກາງຄືນ ມັນດັງບໍ່? ໂດຍ ດັງ. ໂອ້ ມັນດັງກໍຕ້ອງໃຫ້ອັນນ້າບ່າວເຈົ້າຂຶ້ນໄປເບິ່ງ ຢ້ານວ່ານັອດມັນຖອນ ເພາະວ່າມີໂຕອັນຍິງຢູ່ເດ້ຂອງເຈົ້ານັ້ນ ໄປຫັນຕືດເຂົ້າຂຶ້ນກໍໄດ້ ສົງໄສມັນຫຼຸດອອກ. ເຮືອນຄົວແມ່ນບໍ່? ຕ້ອງໄດ້ຂຶ້ນໄປເບິ່ງແລ້ວເນາະ ຕ້ອງໄດ້ຂຶ້ນໄປເດ້ ເພາະວ່ານັອດ ຢ້ານລົມມັນແຮງເດ້ ມັນຕີຫຼັງຄາ. ຢູ່ເມືອງນອງບໍ່ລົມຫວາ? ບໍ່ ເມືອງນອງ ຈັກໄດ້ໄອມາຕອນເຊົ້ານີ້ບໍ່ໄດ້ນອງປານໃດເນາະ ມີແຕ່ຕອນນີ້. ໂອ້ ຫາກະຕື່ນ ຫາກະຕື່ນນອນເນາະ ນອນຖ້າອ້າຍ. ນີ້ພີ່ນ້ອງ ສາມໃບເຖົາ ສາມສາວແຫ່ງເມືອງຕາໂອ້ຍເນາະ ໃສ່ຊຸດກັນໜາວ ແມ່ນບໍ່? ກັນໜາວ ໃສ່ຊຸດກັນໜາວເນາະ. ມື້ນີ້ດຽວຊິພາລົງໄປລ່າປາ ເພາະວ່າ FC ຖາມມາຫຼາຍຄົນວ່າ ຢາກ ໃຫ້ນ້ອງໆທັງສາມຄົນໄປເຮັດຄລິບຫາປູຫາປາຢູ່ນ້ຳເຊລະນອງໃຫ້ເບິ່ງແດ່ວ່າ ບໍ່ໄດ້ເຫັນດົນແລ້ວວ່າຊັ້ນ. ຕຽມພ້ອມແລ້ວບໍ່? ຮະ? ພ້ອມ. ພ້ອມແລ້ວບໍ່? ແຕ່ຢ້ານປາບໍ່ພ້ອມ. ບໍ່ຮູ້ວ່າປາຊິພ້ອມຫຼືບໍ່ເນາະ. ໂດຍ. ລອງເບິ່ງ. ພາກັນໄປເຮັດຕັນເດ້ ຕັນຂີ້ຫີນຕັນຫຍັງ ແລ້ວກໍພາກັນຈົກກັນດຳເອົາເນາະ. ໂດຍ. ໄປເຮັດແບບເກົ່າ. ຕັ້ງແຕ່ພຸ້ນນີ້ໄດ້ລົງນ້ຳຢູ່ບໍ່? ອ້າຍຖາມແດ່ ສາມສາວ. ບໍ່ໄດ້ລົງເລີຍ. ບໍ່ໄດ້ລົງເລີຍ. ບໍ່ຄ່ອຍໄດ້ລົງເລີຍ ຕັ້ງແຕ່ມາຢູ່ພີ້. ໂດຍ. ແລ້ວເລີຍເນາະ ລືມເລີຍວິທີເນາະ ວິທີຫາປູຫາປາ. ແຕ່ວ່າຫາວຽກຫຼາຍ. ວຽກຫຼາຍ. ແລ້ວກໍຊິໄປຖາງໄຮ່ນຳແມ່. ຄິດວ່າມື້ນີ້ຄິດວ່າຊິໄປຖາງໄຮ່ນຳແມ່. ບໍ່ ກໍເລີຍອ້າຍມາກ່ອນເນາະ. ໂດຍ. ສຳລັບອັນຕູ້ເຈົ້າແມ່ນຕ້ອງໄດ້ເອົາລົດຮຸນໄດໄປເອົາເນາະ ເພາະວ່າລົດອ້າຍມັນມາບໍ່ໄດ້. ໂອ້ຍ ທາງພີ້ ລົດອີ່ຫຍັງເຂົາເອີ້ນນະ ແບບລົດໜີບແລ້ວ. ລົດອີ່ຫຍັງ? ລົດກຳນັນ? ບໍ່ແມ່ນ. ກະລົດລອຍ ບໍ່ແມ່ນ. ປູດ ໃຫຍ່ກວ່າ 500 ຫັ້ນເດ້. ຊຸບເປີວັນ. ຊຸບເປີວັນ. ຄືລົດພໍ່ເຈົ້ານະບໍ່? ໂດຍ. ລົດໃຜນະ? ລົດປ້າລຳເຊນເນາະ. ມື້ອື່ນໃຫ້ເຂົາເຈົ້າໄປເອົາເນາະ. ໂດຍ. ມີແຕ່ທິດາໄປເອົານຳ ນັ່ງລົດ. ໃຫ້ພໍ່ເລັງກັບຜູ້ຊິນ. ບໍ່ ເພາະຂ້ອຍຢ້ານຊິຂັບລົດ ເພາະວ່າເອົາໄປລົດຈັກແຕ່ນີ້ຮອດຕະຍົງ ແລ້ວເອົາໄປລົດ ແລ້ວຕອນເອົາເມືອອີກ ຂ້ອຍຢ້ານຊິລົງພູ ລົດຫຼາຍ ເຂົາແປງລັດທາງ. ແບບໃດ? ເຈົ້າສະແດງວ່າເຈົ້າບໍ່ໄປ ແມ່ນບໍ່? ໂດຍ. ຢ້ານນະ. ຊິໄປເຮັດຫຍັງລົດຈັກ ກໍໄປລົດໃຫຍ່ນີ້ແຫຼະນະ. ລົດໃຫຍ່ ລົດໃຫຍ່ຢູ່ຕະຍົງ. ຮະ? ຢູ່ຕະຍົງ ຢືມລົດເຂົາ. ຢືມລົດເຂົາຢູ່ຕະຍົງໄປ. ໄປຮອດນີ້ລົດຈັກ ຮອດຕະຍົງລົດໃຫຍ່. ກໍເລີຍໃຫ້ເຂົາໄປ. ໂດຍ. ເຈົ້າລະບໍ່ໄປ? ຢ້ານຊິຂັບລົດຈັກນີ້ ເຂົາຢູ່ພູຕະຍົງ. ຄືວ່າຕອນນັ້ນເມືອແຕ່ໄທນັ້ນເກືອບຊິບໍ່ຮອດເຮືອນ ຮອດເຮືອນ. ເອົາ ອີງຕາມເນາະ ແລ້ວແຕ່ສະພາບ ເພາະວ່າອ້າຍກໍອາດຊິບໍ່ໄດ້ມາສົ່ງ ເພາະວ່າຄັນເຈົ້າບໍ່ໄປເອົາຢູ່ພຸ້ນແລ້ວກໍແລ້ວເນາະ ເພາະວ່າອ້າຍນີ້ຄືຊິເອົາມາບໍ່ໄດ້ ຜູ້ດຽວເອົາມານະ ມັນໃສ່ຫຼັງລົດມັດສ່ຳໃດກໍຍັງບໍ່ທົນດອກ ເພາະວ່າມື້ກີ້ນີ້ກໍເກືອບເກີດອຸບັດຕິເຫດຢູ່ກາງພູນະ ລົດມັນຫຼາຍ ສວນກັນໄປສວນກັນມາ. ນັ້ນແຫຼະ ນ້ອງຢ້ານ. ນັ້ນແຫຼະເນາະ. ໄປ ອຸປະກອນກຽມຫຍັງແດ່ ຊິລົງເຊນີ້ ຊຸດນີ້ບໍ່ຊິລົງເຊ? ຍັງວ່າຊິຕົ້ມໝີ່ກິນຢູ່ນີ້ ຍັງບໍ່ທັນກິນເຂົ້າ. ເຂົາເຈົ້າກິນລະ? ກິນແຕ່ຕອນເຊົ້າ ຕອນທ່ຽງ. ຕອນທ່ຽງຍັງ? ໃຊ້ສັນຍານໄວຟາຍນີ້ເຊື່ອມໃຫ້ດູນີ້. ນຳສະແກນ. ໂອ້ ມີຮອດສະແກນເນາະນີ້ເນາະ ສະແກນກໍສະແກນ. ລະຫັດກໍບໍ່ຮູ້ຄືກັນ ບໍ່ຮູ້ລະຫັດເຂົາຕັ້ງ. ບໍ່ຮູ້ລະຫັດບໍ່? ໂດຍ. ແປັບໜຶ່ງ ບໍ່ແມ່ນ ໄວຟາຍ ໄວຟາຍ. ນີ້ ເອົາມາ. ໂອເຄ ຮຽບຮ້ອຍ ໄດ້ແລ້ວ. ນັ່ງຄັກແທ້ ຈົ່ງປ່ອງຄັກແທ້ນີ້. ໃຊ້ອຸປະກອນກຽມ. ຫຶ? ປາແຫ້ງບໍ່? ປາມາແຕ່ໃສນີ້? ມາແຕ່ເຮືອນພໍ່ສຸລິນ. ໂອ້ຍ ໄວ້ໃຫ້ເຈົ້າກິນ. ເອົາໝີ່ ຕົ້ມນ້ຳ ຕົ້ມນ້ຳ. ເອົາຊິຕົ້ມໝີ່ກໍໄດ້. ບໍ່ກິນປາ? ບໍ່ ບໍ່ ໄປກິນຢູ່ເຊພຸ້ນ. ມີເອົາໝໍ້ນີ້ກໍໄດ້ ໝໍ້ຕົວນີ້. ເຈົ້າຕາ ໝໍ້ຕົວນີ້ກໍໄດ້.